ທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະ ມາຮັບຊົມນະ. ຕອນເຊົ້າມື້ນີ້ບ່າວຟາງກໍຊິໄປລັດເບິ່ງກ່ອນ ເພາະວ່າທີມງານແຕ່ລະຄົນກໍຊິໄປລັດຄືກັນ. ຕອນນີ້ໄດ້ຍິນສຽງນົກ ໄດ້ຍິນສຽງຂຽດ ສຽງກົບຮ້ອງ. ຄືນນີ້ນະ ຕອນດຶກໆນະ ພໍດີນອນຫຼັບ ຝົນມານະ ຝົນຕົກແຮງອີ່ຫຼີ ເຄື່ອງຂອງກໍປຽກອີກແລ້ວ ບ່ອນນອນ ເບິ່ງນະ ຝົນເລີຍ. ຖ້າຕິດຕາມນຳກັນ ຂອງຫຼິ້ນບ່າວຟາງບໍ່ຮູ້ຊິແຕກຫຼືບໍ່ນະ ແຕ່ວານນີ້ຕອນບ່າວຟາງລົງມາ ຝົນຕົກແຮງ ຢ້ານພໍສັດ ຢ້ານຜິດພາດ. ບົກແຮງທຸກຄົນ. ມັນໂພງຂຶ້ນພູອີກ. ນ້ຳແຕ່ແຄມເຊນະ. ວັນນີ້ເຮົາຢູ່ແຖວນ້ຳຄຳ ຍັງຮ້ອງຄືເກົ່າຢູ່. ເບິ່ງເສັ້ນທາງກະລຳບາກອີ່ຫຼີ ມີແຕ່ນ້ຳຢ່າງດຽວ. ໃນປ່ານີ້ ເບິ່ງນະ ພຸ້ນ ພາດແລ້ວ ພາດໜຶ່ງແຕ້ມແລ້ວ. ພໍດີບ່າວພາງຕໍ່ນະ ຕໍ່ມັນຂຶ້ນ ພໍດີເຫັນແຕ່ຫາງນະ ແວບໆຢູ່. ສະຫຼາດອີ່ຫຼີໄກ່ປ່ານີ້. ພໍດີບ່າວພາງຍິງ ໜ້າຈະຖືກຫວ່າງທ້ອງນະ ບໍ່ຖືກຫົວ ເພາະວ່າມັນບັງບ່າວພາງແບບ ຢ້ານແບບຍິງບໍ່ທັນ ກໍເລີຍແບບຍິງໃສ່. ສຸດທ້າຍຈອມປອມຄືເກົ່າ. ບ່າວພາງເຫັນກະຮອກໝໍນີ້ ຕົ້ນໂຕນີ້ ຕົ້ນໄມ້ເປື່ອຍນະ. ພໍດີບ່າວພາງຢູ່ເທິງ ບ່າວພາງເອົາໂທລະສັບມາຕໍ່ ພໍດີມັນລົງນະ ມັນລົງໜ້າຈະແຖວນີ້ແຫຼະ. ພໍດີບ່າວພາງລັດໄປພຸ້ນນະ ລັດໄປພຸ້ນ ບໍ່ເຫັນເລີຍ. ສົງໄສຕົ້ນໄມ້ເປື່ອຍນີ້ມີໂກນແນ່ນອນ. ເສຍດາຍອີ່ຫຼີ ກະຮອກໝໍໂຕໃຫຍ່ອີ່ຫຼີ. ຮອບນີ້ຄືຊິບໍ່ໝານແຫຼະ ຕາມເບິ່ງ ພໍສັດບໍ່ໄດ້ ຍິງກະບໍ່ໄດ້. ນຳພານກະເມື່ອຍນຳແຫຼະ ຍິງບໍ່ທັນ ໄດ້ຍິນແຕ່ສຽງ ບໍ່ເຫັນກະໂຕມັນ. ຖ້າວ່າຄ່ຳໆ ເຮົາດັກບ່ອນນ້ຳຄຳນີ້ ພານນີ້ພໍແນ່ນອນ ເພາະວ່າພານຮ້ອງແຖວນ້ຳຄຳນີ້ແຫຼະ. ເຮົາຊິລົງໄປຫາທີມງານ ເອົ້າ ມີແຕ່ຖ້າຕິດຕາມກັນວ່າເຮົາຊິໄດ້ຫຍັງອີກນະ. ກັບມາຮອດບ່ອນນະ ອ້າຍເພິ່ນໄດ້ນົກນີ້ ໃຫຍ່. ຖ້າແຕ່ທີມງານເຮົາຍັງບໍ່ທັນມາ ອ້າຍຮຽງກັບອ້າຍໃໝ່. ບໍ່ມີເລີຍ. ຜົນງານໃນຮຽງ ໄດ້ນົກກະໂດກກັບກະຮອກ ອັນນີ້ຮຽບຮ້ອຍແລ້ວ. ອ້າຍໃໝ່ຍັງບໍ່ທັນມາ ບ່າວພາງຊິພະຍາຍາມມອງກັບໃນຮຽງ ພະຍາຍາມມອງ ພະຍາຍາມເບັດນະ. ເອົາ ຖ້າຕິດຕາມກັນວ່າຊິໝານຫຼືບໍ່ນະ ເບັດນະ. ຢາມມອງ ມອງ 6 ເຊັນ ອ້າຍຮຽງເພິ່ນກຳລັງຢາມ. ປາ ໄດ້ໜຶ່ງ ສອງ ສາມ ສາມໂຕ ແລ້ວກໍສີ່ ຫ້າ ຫົກ ຫົກໂຕແລ້ວ. ໂຕນີ້ປາກົດ ໂອ້ ໃຫຍ່ອີ່ຫຼີ. ເອີ້ນປາຫຍັງນະ? ຂ້ອຍເອີ້ນປານະ ປາເລັນຢາ ຂ້ອຍເອີ້ນ. ບ້ານເຮົາປາເລັນຢາ ແຕ່ວ່າພາສາລາວ ບໍ່ຮູ້ແຫຼະ. ໃຫຍ່ອີ່ຫຼີ ປີ້ງກໍແຊບແລ້ວ ໃຫຍ່ຊ່ຳນີ້. ໂອ້ ໂຄ້ງເລີຍ. ນີ້ປາເພຍເຫັດ ໂອ້ ຖືກປາເພຍເລີຍນີ້. ໂອ້ ເສຍດາຍມອນ. ງານມອງ 6 ເຊັນນີ້. ໂອ້ ເບິ່ງແດ່ປານີ້. ເບິ່ງໄຂ່ນີ້ ພຸ້ນ ປາລິໄກ່ນີ້ ໄຂ່ເຕັມທ້ອງຢູ່. ປາແກງ ນີ້ປາເພຍນີ້. ມາຕໍ່ດ່າງທີສອງອີກ ມອງສີ່. ເຮົາຕັດປະຕູອອກຢູ່ຕິ ຕັດປະຕູ. ມອງດ່າງທີສອງ ຖືກແລ້ວປາແກງ. ອູ້ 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 ໂອ້ ປາແກງໂຕທີສອງ ດ່າງທີສອງ. ໂອ້ ປາປົດໄປຢາກໄດ້ຊ້ຳ. ປາແກງ ດ່າງທີສອງກໍຖືກຫຼາຍຢູ່ໃດ໋ ຖືກປະມານຫ້າໂຕແລ້ວ. ພຸ້ນ ທາງໜ້າກໍຖືກອີກ ພໍດີພໍ່ເຮືອເຂົາເຈົ້າມານະ ຄືຊິໄປຫາກິນຄືກັນ. ຄົນແກ້ງລີນນະ ຕາມເບິ່ງເຮືອ ເພາະວ່າເຮືອນີ້ບ່າວພາງກະເຄີຍຂີ່ ມີຮຽງເພິ່ນເຊົ່າ ເຮືອໃຫຍ່. ປາຫຍັງອ້າຍຮຽງ? ປາສະກາງ. ເຂົາເຈົ້າມາສອງຄົນນະ ພຸ້ນ. ສະບາຍດີນາຍພານ ສະບາຍດີ ສະບາຍດີ. ຕິດລະ ຖືກບໍ່? ຮະ ປູ ນໄດ້ກັບ. ກໍຖືວ່າຖືກລະ. ຢາມເບິດຮຽບຮ້ອຍແລ້ວ ສາມດ່າງນະ. ປາໄດ້ຫຼາຍຢູ່ເດ້. ເບິ່ງນີ້ ປາແກງນະ ໂອ້ ປາແກງສີ່ໂຕ ປາໄລ່ໄກ່ນີ້ ເບິ່ງໄຂ່ນະ. ພຸ້ນນະ ໄຂ່ເຕັມທ້ອງເລີຍ ນີ້ ໄຂ່ ນີ້ ປາລິນຍາ. ບ່າວພາງຊິລ້າງມັນກ່ອນ ຍັງບໍ່ທັນລ້າງ. ປະເລີຍນີ້ ຄວາມໜັກອາກາ. ນີ້ ເຮົາເອົາໄປອີກອັນໜຶ່ງ. ເບິ່ງຊິຍົກເບິ່ງ. ໂອ້ ໂອ້ ນີ້ ເຕັມເລີຍ. ເຮົາກໍຊິຂຶ້ນຄົວຢູ່ເທິງນະ ປາສົດໆເລີຍ. ກິນສີມືອ້າຍ ເປັນແນວໃດກິນ? ກ້ອຍປາ ເຮັດກ້ອຍປາ. ປາແກງສອງໂຕນະ. ສອງໂຕກໍເຫຼືອແລ້ວ ໂຕໃຫຍ່. ມາຫານ້ອງມີແຕ່ກິນປາເລີຍ ບໍ່ມີສັດທັງໝົດ. ຢາກປານີ້ແລ້ວ ມາທາງນີ້ນະ ຢາກກິນປານີ້ນະ. ແນວໃດ ໄມ້ໝານຢູ່ບໍ່? ກະຮອກກັບອັນນັ້ນຫຼາຍແລ້ວ. ເງິນແພງເດ້ອ້າຍຈັດນະ. ເອີ ເງິນແພງ. ໄປຫາອາບນ້ຳກ່ອນ ບໍ່ໄຫວລະ. ໂອ້ ຊິເປັນແນວອື່ນພາເລີຍ ເອົາມາແຕ່ພຸ້ນໄກອີ່ຫຼີ. ຕົບນີ້ກ່ອນ. ເລື່ອງເຊຟນີ້ໄວ້ໃຈໄດ້ພາງ. ນ້ຳສະບູເຫັນບໍ່? ຢູ່ຖົງອັນນີ້ແຫຼະ ຢາສີຟັນນີ້ ນົກໄປໃສລະ? ສະບູກ້ອນນັ້ນເດ້ ສະບູນະ ຢາສີຟັນເດ້ ຢູ່ແຖວນັ້ນແຫຼະ ເອີ. ປາມັນສົດຢູ່ແລ້ວ ມັນແຊບຢູ່ແລ້ວ ມັນບໍ່ຄາວ. ແມ່ນ. ກິນກັບກ້ອຍປານະ ຜັກແກມ. ຮຽບຮ້ອຍແລ້ວ ຊອຍຈ້ຳ ແຈ່ວ ຄັກອີ່ຫຼີຄວັນໄຟກະ. ຕອນນີ້ເວລາ 1 ໂມງເຄິ່ງ ມາເດີພໍ່ແມ່ພີ່ນ້ອງ ກິນເຂົ້າ. ນຳກັນ. ມາເດີ ມາເດີ ເຊົ້າ ເຂົ້າທ່ຽງ. ໄກພໍໄດ້ນີ້ ເມື່ອຍ. ບໍ່ໄດ້ໄຫ້ໄດ້ ຄົນໄຫ້. ມາກິນເຂົ້າ ກິນເຂົ້າ. ເມື່ອຍອີ່ຫຼີ ອັນ ເອົາອັນເງິນອັນນັ້ນມານະ ເງິນແພງມານະ. ຈະຮ້ອງພາງຢູ່ແຕ່ໄກໂພດ. ລົງມາເອົາ ຂຶ້ນໄປຫາໃໝ່ ໄປເອົາໃໝ່. ຕອນລົງມາກໍຈົນບໍ່ໄດ້ຖ່າຍ ຄວາມເມື່ອຍ ກິ້ງລົງມາ. ປະມານຈັກໂລ? ບໍ່ 10 ໂລ. ໄດ້ ໝານເນາະ. ມັນທ່ວງໄກ່ແລ້ວ ມັນຈະກິນໄກ່ປ່າ. ແຕ່ 4 ໂມງ 5 ໂມງເນາະ ຮອດ 2 ໂມງ. ຖ້າມັນເວົ້າເປັນ ມັນຈະເວົ້າ ງົວຄວາຍມັນຢູ່ໃສກໍໄດ້ ມັນວ່າບໍ່ຕາຍ ຢູ່ໃສກໍອາຫານມັນໝົດ ເຂົ້າມັນໝົດ ງົວຄວາຍ. ຄົນນັ້ນເດ້ນະ ເຮັດໄຮ່ເຮັດນາ ຈຶ່ງໄດ້ກິນເຂົ້າກິນນ້ຳ. ກິນເຂົ້າອີ່ມຮຽບຮ້ອຍແລ້ວ ເຮົາກໍຊິຄົວປາອີກ. ໃສ່ຕູ້ເຢັນເລີຍເນາະ ເນາະ. ໃສ່ຕູ້ເຢັນແມ່ນຄືຈະຄັກເລີຍ. ເອົາສູດໃໝ່ ອ້າຍໃໝ່ວ່າຕູ້ເຢັນເບີ 5 ບໍ່ ລາວຂຸດ. ລົງໄປຝັງຫຼຸມມັນວ່າ. ມີດມີແຕ່ອັນດຽວນີ້ນະ. ເອົາແຕ່ຕົວໄຂ່ມັນວ່ານັ້ນນະ. ໃສ່ໄຂ່ກໍເອົາ ກັນກິນບໍ່ເບິດມັນຂົມ ເຄື່ອງດີ ເອົາແຕ່ໄຂ່. ມັນເຮັດສອງອັນບໍ່ຄາ? ຫື? ດຽວກໍໄດ້ຕິ ເຮັດຍາວໆ ເອົາ. ຄາຍ່າງປາ ອັນໜຶ່ງຄານັ້ນ ເກືອບປາເຄັມ ມັນບໍ່ແມ່ນປາແຫ້ງ. ເອົາຢູ່ 5-6 ໂລນີ້ ແພງກວ່າເນາະ ປານີ້ເນາະ ສອງໂຕໂລ ສາມໂຕໂລແລ້ວເນາະ. ປາໃຫຍ່ຢູ່. ໂອ້ ສຽງດັງໃນກະໂດກນີ້ເນາະ. ໄດ້ແລ້ວ. ໂອ້ໂຫ ບາດນີ້ ເຂົ້າເທົ່າໃດ ຄັນບໍ່ຄູຕິວ ບາດນີ້ ເອົາສ່ຳນີ້ແຫຼະ. ທາງເຮັດບ່ອນຕາກປານະ ເອົາຫຼັກ ໄປຕັດຫຍັງ? ຕັດໄມ້ບໍ່? ເອົາຫຼັກມາໃສ່ພຸ້ນ ໃຫ້ໄມ້ເພິ່ນສານຮຽບຮ້ອຍແລ້ວ. ຕອນນີ້ໄຟຂອງເຮົາກໍລຸກຮຽບຮ້ອຍແລ້ວ ຖ້າແຕ່ໃສ່. ໂອ້ໂທ້ ໄດ້ບໍ່? ໄດ້ບໍ່? ເປັນຈັ່ງໃດລະ? ໂທ້ ໂທ້ ຂາໃຫຍ່ໂພດ ມັນຈຶ່ງໄດ້ອີກ ມື້ແລງ ສອງໂຕ ສາມໂຕພຸ້ນ ຂາກະ ໂອ້ໂທ້ ໄຟ ໄຟເອີຍ ໄຟແຮງ. ທາງເພິ່ນຕາກປາ ຮຽບຮ້ອຍແລ້ວ ເຮົາຕາກປານະ ເຫັນໄໝ? ໄຟລຸກຄັກອີ່ຫຼີ ເບິ່ງທາງໃນນະ ເຕັມເລີຍ ແຖວນີ້ ມີແຕ່ປາໂຕໃຫຍ່ໆ. ປາຮອບນີ້ບໍ່ໝານທາງບົກ ກະໝານທາງນ້ຳນະ ທາງນ້ຳກະພໍໄດ້ກິນຢູ່. ປາເມື່ອຄືນນີ້ນີ້ ພຸ້ນນະ ຍັງບໍ່ທັນກິນ ກະຊິກິນຢູ່ບ້ານ ເພາະວ່າຢູ່ປ່ານະ ມີອາຫານນະ ກະຮອກ ກະຮຽງ ໄດ້ມື້ເຊົ້ານີ້ກັບອ້າຍເພິ່ນ ເອົາພາງຍັງບໍ່ທັນກິນ ເຮົາຊິເຮັດແຫ້ງໄວ້ນະ ຖ້າຢາກເຮົາກະປີ້ງກິນນະ. ເອົາ ສຳລັບ EP ນີ້ກະຊິບໍ່ມີຫຍັງຫຼາຍ ກ່ອນອື່ນກະຕ້ອງ ຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ໂອກາດໜ້າພົບກັນໃໝ່. ບາຍບາຍ.